ະບາຍດີທຸກຄົນ ນ້ອງຕຸກຕາເອງເດີ. ເດືອນໜ້າກໍກັບໄທແລ້ວເດີ. ເດືອນໜ້ານີ້ກໍຄືກັບໄທແລ້ວ ເພາະວ່າເດືອນໜ້ານີ້ກັບໄປຮຽນຕໍ່ໃນປະເທດໄທ ກໍຄືກັບໃນຂຶ້ນປີ 3 ນັ້ນເອງ. ເຊິ່ງຕອນນີ້ຫັ້ນນະ ຫາກໍຈົບປີ 2 ໄປໃນຊ່ວງຂອງເດືອນມີນາ ແລະ ເດືອນ in June ນີ້ເຮົາຈະກັບໄປຮຽນຕໍ່ໃນມະຫາໄລປະເທດໄທ ຂຶ້ນປີ 3 ແລະ ຮຽນຢູ່ຄະນະມະນຸດສະຍາສາດໃນມະຫາວິທະຍາໄລມະຫາຈຸລາລົງກອນລາຊະວິທະຍາໄລ. ແລະ ກໍຫວັງວ່າທຸກຄົນຈະຍັງບໍ່ລືມນ້ອງຕຸກຕາເດີ ແລະ ຢາກຊິຖາມທຸກຄົນວ່າ ຄິດຮອດນ້ອງຕຸກຕາຢູ່ບໍ່? ບໍ່ໄດ້ກັບໄທກະຕັ້ງແຕ່ຊ່ວງເສັງແລ້ວ ເຕັງກະຄືແບບພາແມ່ໄປໄທ ແລ້ວກະກັບມາລາວເລີຍ ແລ້ວກະຍັງບໍ່ໄດ້ກັບໄທເລີຍ. ແລ້ວເທື່ອນີ້ກະໜ້າຈະແບບປະມານ ກັບມາລາວເທື່ອນີ້ປະມານພຸ້ນແຫຼະ ຄິດໄດ້ປະມານ 2 ເດືອນເຖິງເກືອບ 3 ເດືອນພຸ້ນນະ ຈັ່ງຊິໄດ້ກັບໄທ. ຢ້ານແບບວ່າ ອຸ້ຍ ກັບໄປໄທຮອບນີ້ກະ ຢ້ານຫຼາຍໆຄົນອາດຈະລືມກັນໄປແລ້ວ ແຕ່ວ່າທີ່ແນ່ໆກໍຄື ມາບອກວ່າເດືອນໜ້າກັບໄທແລ້ວເດີ. ຢ່າລືມມາເປັນກຳລັງໃຈໃຫ້ນ້ອງຕຸກຕາແດ່ ຫຼືວ່າໃຜມີອີ່ຫຍັງຢາກທີ່ຈະບອກສອນ ກໍສາມາດບອກສອນໄດ້ ເພາະວ່າພ້ອມທີ່ຈະຮຽນຮູ້ສະເໝີ ແລະ ພ້ອມທີ່ຈະພັດທະນາຕົວເອງໄປເລື້ອຍໆ. ຂໍຂອບໃຈຫຼາຍໆເດີ. ຂອບໃຈບໍ່ວ່າຈະເປັນທາງຄົນໄທ ຫຼື ຄົນລາວ ຫຼາຍໆຄົນທີ່ໄດ້ກົດຕິດຕາມ ແລະ ໄດ້ຮັບຊົມຮັບເບິ່ງ. ຂໍຂອບໃຈຫຼາຍໆ. ບາຍບາຍ. ສະບາຍດີ.